ໃຈດີພີ່ນ້ອງ. ຂະໜາດນີ້ແຫຼະພໍດີງາມ ບໍ່ນ້ອຍບໍ່ໃຫຍ່ ເຮັດຂັ້ນເປັນສອງຫ້ອງ ທາງນ້ອງລ້ຽງກະຫ້ອງໜຶ່ງ ພໍ່ກັບແມ່ກະຫ້ອງໜຶ່ງ. ມີຜູ້ໃຫຍ່ໂທຖາມວ່າ ຊິເຮັດເຮືອນແບບວ່າຂ້າງລ່າງນະ ມັນມີເຮືອນກໍ່ໜ້ອຍໜຶ່ງ ກໍ່ເຮັດຫ້ອງຂ້ອຍ ລາວວ່າ ລາວໂທຫາ. ຜູ້ໃຫຍ່ເພິ່ນໂທມາບໍ່? ໂດຍ. ໂທຫາເຈົ້ານະ? ໂດຍ. ຜູ້ເຈົ້າຂອງເງິນນີ້ບໍ່? ແມ່ນ. ໂອ້ ໂອ້ ດີແລ້ວຊັ້ນພີ່ນ້ອງເອີຍເນາະ. ໂອ້ ຖືວ່າເຮັດເປັນ ລາວວ່າຊິເຮັດຫ້ອງນ້ຳແດ່. ເຮັດເຮືອນ. ປະທານ. ເຈົ້າ. ຂໍເງິນບໍ່? ແມ່ນ. ໂອ້ ປະທານກໍບໍ່ມີເງິນນະ. ປະທານບໍລິສັດມີເງິນ. ໂອ້ໂຫ ຫຼານເວົ້າກໍໄດ້ພີ່ນ້ອງ. ອ້າວ ບໍ່ ເນາະ ເມື່ອຍນຳເດ. ລະວັງຢຽບລະເບີດ. ເຮີ້ຍ ລະເບີດມາຈັ່ງໃດເນາະ. ນີ້ແຫຼະພີ່ນ້ອງ ຕົວນີ້ແຫຼະເນາະ. ໂດຍ. ບັນຫາມັນ ເສຍເງິນ 2 ລ້ານກີບ. ເອົ້າ ເພິ່ນຄືຮື້ອອກນະ? ເຂົາຮື້ເຂົາ. ເອົ້າ ເພິ່ນຢ່າໃຊ້ແລ້ວລະ. ຕົວໃດ? ນີ້ ນັ້ນນະ. ກໍຍັງບໍ່ຮູ້ຄືກັນ. ຕົວເກົ່າຫັ້ນບໍ່? ແມ່ນ. ເບິ່ງຫັ້ນ ເບິ່ງ ເພາະວ່າມັນເປັນສາຍເຄເບິນເດ້ພີ່ນ້ອງເອີຍ ສາຍສັນຍານອິນເຕີເນັດບໍ່? ອໍ ຜ່ານນີ້ ພີ່ນ້ອງອາດຊິຮູ້ຢູ່ດອກ ຕອນ ເຂົາທຳໄປນຳກັນເລີຍນະ. ຕອນປັບດິນນ້ອງກອງມີນະ. ເຂົາຕໍ່ໃສ່ນຳກັນເລີຍນະ ກໍຕອນນັ້ນນະ ເຂົາ ບໍ່ ປັບໄວ້ນີ້ມັນຖົມບໍ່ໄດ້ເດ້ ມັນຫຼາຍໂພດເດ້. ເອົ້າ ຖ້າສົມມຸດວ່າ ເອົາລະ ນີ້ໄມກ່ອນ. ສຳບາຍດີພີ່ນ້ອງແດ່. ສະບາຍດີ. ໂດຍ ກາບທັກທາຍສຳບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພົບເຈີກັນ. ພໍດີທາງບ່າວຕູນກະໄດ້ມາມື້ວານນີ້ ກະໄດ້ພູດຄຸຍແຫຼະ ແລ້ວບັດນີ້ໄດ້ຕົກລົງແລ້ວບໍ່ກັບທາງອາຈານລາວວ່າແນວໃດ? ໄປເຂົ້າຮົ່ມພຸ້ນກໍໄດ້ລະ ມັນຮ້ອນ. ດຽວນັ່ງຄຸຍກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງ. ຕື່ນເຊົ້າມາເພິ່ນກໍເຈີຂ່າວດີໂລດດາຍ ພີ່ນ້ອງເອີຍ ດີໃຈນຳອີ່ຫຼ້າເພິ່ນຫຼາຍໆ. ຢູ່ນີ້ແຫຼະ ມັນຮົ່ມມັນເຢັນດີ ຈັກໜ້ອຍໜຶ່ງ. ແລ້ວທາງອາຈານລາວວ່າແນວໃດຊະ? ປຶກສາຫາລືກັບທາງ ເລື່ອງດິນ ລາວວ່າແນວໃດ? ໄຖ່ດິນບໍ່? ເລື່ອງ ອາຈານລາວບອກວ່າ ຄັນກົງມີຊິໄຖ່ນຳນະ ເຮົາອອກຄົນລະຄຶ່ງ ເພາະວ່າກົງມີຊິໄຖ່ເອົາດິນເດ້. ເຮົາກໍອອກຄົນລະຄຶ່ງ ຄັນມີອັນນັ້ນເລີຍ ມີງົບມີ. ອໍ ແລ້ວບັດນີ້ທາງນ້າສາວເຈົ້າວ່າແນວໃດຊະ? ໄດ້ຄຸຍກັນຢູ່ບໍ່ມື້ວານ? ຍັງບໍ່ທັນຄຸຍ ກົງມີຫາກໍມາແຕ່ໄຮ່ມື້ກີ້ນີ້. ເອົາ ນີ້ ຖ້າສົມມຸດວ່າປັບຢູ່ໝ່ອງນີ້ ຄືໄດ້ລົມກັນມື້ວານນີ້ນະ ແມ່ນໃຫ້ທາງນ້າສາວເຈົ້າອອກຊ່ອຍ. ໂດຍ. ກໍຕາມຫຼັກມັນກໍຖືກແຫຼະ ເພາະວ່າເຮົາ ງົບເຮົາຍັງນ້ອຍເດ້ ເຮົາກໍເລີຍປະຢັດໄວ້. ແມ່ນ ເພາະວ່າໜຶ່ງມານີ້ ລາວກໍຢາກໄດ້ດິນເຂົ້າເຮືອນນັ້ນເດ້ເນາະ. ແມ່ນ. ກໍຖືກແລ້ວ ກໍຊ່ອຍກັນຫັ້ນແຫຼະ. ເພິ່ນໃຫ້ຊ່ອຍເທົ່າໃດ? ອາຈານລາວວ່າແນວໃດ? ຄັນອັນນັ້ນ 6 ລ້ານ ເຮົາອອກຜູ້ລະ 3 ລ້ານ. ແບ່ງເຄິ່ງ. ໂດຍ. ດີແຫຼະ ດີແຫຼະເນາະ. ໂອເຄເລີຍບໍ່ ຖ້າສົມມຸດວ່າປັບຢູ່ໝ່ອງນີ້? ໂອເຄເລີຍ. ເອົາສູງຊ່ຳໃດ ຕ່ຳຊ່ຳໃດ? ຊ່ຳໃດກໍໄດ້ ເພາະໃຫ້ມັນ ພໍໄດ້ຕັ້ງເຮືອນຊີ້ບໍ່? ແມ່ນ. ໃຫ້ມັນພຽງ ໃຫ້ມັນພຽງ. ໂອ້ ຄຳຕັ້ງຢູ່ໝ່ອງນີ້ນີ້ ຖ້າວ່າສູງໆໜ້ອຍໜຶ່ງນີ້ ສ່ວນໂຕລາວເວົ້າເດ້ ມັກເດ້ພີ່ນ້ອງເອີຍ. ເພາະວ່າຫຍັງຕິ ສູງໆແດ່ໜ້ອຍໜຶ່ງ ແນມໄປຝັ່ງຕົງຂ້າມບາດນີ້ ພູເຂົານີ້ເນາະ ຖືວ່າໂລ່ງເລີຍແຫຼະ ບັນຍາກາດ ວິວງາມ ວິວສວຍ ບອກເລີຍພີ່ນ້ອງເອີຍ. ຊ່ວງລະດູປາຍຝົນຕົ້ນໜາວນີ້ ຊ່ວງໜາວເນາະ ໂອ້ ຄັກ ໝອກຂຶ້ນຄຸນຢູ່ແຫຼະ ແລ້ວກໍເຢັນພ້ອມແລ້ວ ແລ້ວກໍຊິເປັນຈຸດເດັ່ນອີກ. ເວົ້າເຖິງນະ ຖ້າສົມມຸດວ່າເຮືອນເຈົ້າຕັ້ງຢູ່ໝ່ອງນີ້ ຖ້າວ່າປັບລົງສ່ຳໃດສ່ຳໜຶ່ງ ແບບບໍ່ໄດ້ສ່ຳກັບທາງຂອງນ້າສາວເຈົ້ານະ. ໂດຍ. ສູງເລີຍ ຕ້ອງຢ່ອງເລີຍແຫຼະ. ໝ່ອງນັ້ນກໍແຮງສູງ ມັນພຽງເລີຍ ມັນພຽງ. ຢູ່ໃສລະ? ຢູ່ໝ່ອງນັ້ນ. ມີບໍ່? ແມ່ນ ມັນບໍ່ໄດ້ເປັນແບບນີ້ນະ ມັນເປັນພຽງ ແຕ່ມັນເປັນຄືສ່ວນມັນນີ້ມັນພຽງ. ອໍ ສ່ວນມັນເທິງໆນີ້ໜ້ອຍໜຶ່ງ. ຢູ່ໝ່ອງຫຼັກນັ້ນພຸ້ນບໍ່? ພຸ້ນບໍ່? ໂດຍ ນີ້ໆ ມັນກົກອັນນັ້ນນະ. ໂອ້ ເປັນຕົ້ນນົກຫວ້າຫັ້ນບໍ່? ແມ່ນ. ພຸ້ນພີ່ນ້ອງຢູ່ອຸ້ມນະ. ແຕ່ວ່າມັນຊິພຽງໄປແນວນີ້ເນາະ. ໂດຍ. ຕົງນີ້ນີ້ມັນຈັງຫວະຕີນພູເຂົາ. ແມ່ນ. ມັນອາດຈະບໍ່ພຽງປານໃດ ສະຫຼົບລົງມາໜ້ອຍໜຶ່ງ. ເພາະວ່າມັນແຄມທາງພໍດີ. ແລ້ວເຈົ້າວ່າໄດ້ຊະ ໝ່ອງນີ້ບໍ່? ໂດຍ. ຄັກຢູ່ໝ່ອງນີ້ກະ ແຄມທາງເດ້. ໂດຍ. ເພາະວ່າເຮົາເຮັດໝົດຢູ່ພຸ້ນນະ ເນາະ. ເວົ້າເຖິງນະພີ່ນ້ອງເດີ ບ່າວປະຕູນຊິສາຍກ້ອງໃຫ້ເບິ່ງ. ສົມມຸດວ່າເຮືອນອີ່ຫຼ້າເພິ່ນຕັ້ງຢູ່ໝ່ອງກົກຂີ້ເຫຼັກນີ້ ແຮງສູງອີກ. ຢູ່ເດີ ມຸມນີ້ເນາະ. ອັນນີ້ຊິຫັນໜ້າກໍຕ້ອງແນ່ນອນລະ ຫັນໜ້າອອກມາທາງເນາະ. ໂດຍ. ແນມເບິ່ງເຫັນເບິດພີ່ນ້ອງ. ໂອ້ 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 ໄປມາຂ້າງຊ້າຍຂ້າງຂວາ ຕ່ຳໄປທັນທີເລີຍໂຕນີ້. ຄັກເລີຍພີ່ນ້ອງ ວິວເພິ່ນ. ມີແຕ່ວ່າ ມັນ ບໍ່ແລ້ວນີ້ ເປັນຄືພູເຂົາເລີຍເຮືອນເຮົານະ ເນາະ. ເຮົາຂຶ້ນນະ ປ້າ ວິວໂຄດງາມເນາະ. ຄັກຫຼາຍ. ເອົາແນວນັ້ນແຫຼະ ລອງເບິ່ງ ປຶກສາເບິ່ງແຫຼະກັບທາງນ້າສາວເຈົ້າ. ຫາກໍມາແຕ່ໄຮ່ ຍັງບໍ່ທັນໄດ້ລົມກັນບໍ່? ໂດຍ. ເພາະວ່າລາວກໍຢາກໄດ້ດິນ. ໃຫ້ອາຈານລາວລົມນຳລາວນະ. ໃຫ້ອາຈານລາວລົມບໍ່? ໂດຍ ເພາະວ່າອາຈານລາວລາວເປັນຜູ້ອັນນັ້ນ ຜູ້ ຄັບ ແລະກະ ຮັບ ຜູ້ເປັນເຈົ້າພາບເນາະ. ແມ່ນ. ແຕ່ວ່າທາງອາຈານລາວນັ້ນຄຸຍກັບເຈົ້າແລ້ວ. ໂດຍ. ວ່າຖ້າສົມມຸດວ່ານ້ອງກອງມີຢາກໄດ້ດິນ ແມ່ນປັບດິນ ຢາກເອົາດິນເຂົ້າເຮືອນ ແລ້ວແມ່ນອອກຊ່ອຍກັນ. ໂດຍ. ຄົນເຄິ່ງ. ໂດຍ. ລົມເບິ່ງ ຕົກລົງກັນແບບໃດ ຄົນລະເຄິ່ງນີ້ກໍແຟແຫຼະນະ. ເພາະວ່າຄືຮູ້ນະ ຖ້າວ່າໃຫ້ທາງນ້ອງລ້ຽງອອກຜູ້ດຽວນີ້ ໃຫ້ຫຼານອອກຜູ້ດຽວກໍງົບບໍ່ຫຼາຍເນາະ. ຈັ່ງຊັ້ນຊະ ເພາະວ່າເພິ່ນມາລົມແລ້ວມື້ວານນີ້ນະ ເພິ່ນຢາກໄດ້ນຳ 6 ລ້ານວ່າຊັ້ນ. ແຕ່ວ່າຍັງບໍ່ໄດ້ຕໍ່ເພິ່ນບໍ່ລະ? ພໍ່ເຈົ້າຍັງບໍ່ໄດ້ຕໍ່ໄປ? ຍັງ. ຍັງຢູ່. ລອງເວົ້າເຊີບໆເບິ່ງແລ້ວບໍ່ວ່າເພິ່ນຊິນັ້ນຢູ່ບໍ່? ຄັນມີງົບແລ້ວກໍຊິຕໍ່ ກໍຊິໃຫ້ລາວມາເບິ່ງເລີຍ. ເພາະວ່າ ເຮົາວ່າຊິເຮັດຕອນນີ້ນະ ເຮົາຊິເຮັດດຽວນີ້ນະ. ເພາະວ່າທາງອາຈານລາວມື້ວານນີ້ຍັງບໍ່ໄດ້ພໍ້ທາງນັ້ນເນາະ. ຍັງບໍ່ໄດ້ພໍ້ ມື້ນີ້ກໍໄດ້ລົມລະ. ມື້ເຊົ້ານີ້ໂຊກໃຫຍ່ລົ້ນທັບອີກແລ້ວບໍ່? ໂດຍ. ເທົ່າໃດລະ? 8 ລ້ານ. 8 ລ້ານ. ຈັກເທົ່າໃດ ລືມແລ້ວ 8 ລ້ານ. ໂອ້ ເທົ່າໃດອັນງົບ? 8 ລ້ານ 8 ແສນ. ງົບອັນເຈົ້າເວົ້າຮອບກ່ອນນັ້ນເດ້ຊະ ເທົ່າໃດ? ລວມທັງໝົດນະ ເຮົາເປັນເງິນທາງອາຈານລາວນະ ປະມານ 20 ຄັນລວມທັງຂອງບ່າວເພິ່ງນະ 31 ລ້ານ 9 ແສນ 76 ພັນ. 31 ລ້ານ. ໂອ້ ໂອ້ ໄດ້ຫຼາຍເຕີບໄປເດ້ນີ້ເຮີ້ຍ ເນາະ. ໂອ້ຍ ດີໃຈນຳຫຼາຍໆ ຕົບມື. ຕົບມື ຊົມເຊີຍ ຊົມເຊີຍ. ໂອ້ຍ ຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີ ທາງອາຈານລາວເນາະ ທີ່ເພິ່ນໄດ້ຮ່ວມສົມທົບເພີ່ມເຕີມເຂົ້າມາອີກ. ໂອ້ຍ ຂໍຂອບບຸນຂອບຄຸນແທນອີ່ຫຼ້າເພິ່ນເດີ ພີ່ນ້ອງເດີ. ຂໍໃຫ້ໄດ້ບຸນກຸສົນຫຼາຍໆເນາະ. ກະນີ້ແຫຼະພີ່ນ້ອງເອີຍ ກະຍັງນ້ອງເພິ່ນນີ້ແຫຼະ ທີ່ຍັງບໍ່ມີ ແຕ່ກະເລີ່ມມາແລ້ວລະເນາະ. ເລື່ອງເສົາເດ້ສາ ເດ້ ທາງອາຈານລາວວ່າໄດ້ໃດ ເລື່ອງເສົາ ລາວວ່າຊິໄປຖາມພໍ່ເບິ່ງ ເສົາໂຕນັ້ນບໍ່? ເສົາໂຕນັ້ນບໍ່ ພໍ່ວ່າ ເສົາໂຕນັ້ນແຮງດີ ແຮງຄັກເດ້. ແກ່ນໃດນະ? ແມ່ນ ຄັກ. ໂອ້ ເສົາໂຕນັ້ນກໍໄດ້ ຄືຂ້ອຍຖາມແລ້ວພໍ່ເຖົ້າມື້ກີ້ນີ້ ລາວວ່າເສົາໂຕນີ້ ໂອ້ ຂ້ອຍດີໃຈ. ບໍ່ແມ່ນຫຍັງດອກ ເສົາພໍ່ເຈົ້າຫາຕະກີ້ ມັນເປັນເສົາເຮົາຫາເອງເດ້ເນາະ. ແມ່ນ ມັນພັດມີແຕ່ໄມ້ເນື້ອດີໆນະພີ່ນ້ອງເອີຍ. ງາມເສົາໂຕນັ້ນ. ແມ່ນ ຖ້າວ່າເຮົາສັ່ງເພິ່ນມານີ້ກໍ ດຽວຊິໄປບອກອາຈານລາວວ່າເສົາໂຕນັ້ນ. ເອົາອີ່ຫຼີຫຼ້າເອີຍ. ໂດຍ ເຫັນດີນຳຢູ່ ບໍ່ຕູນ ກໍຖືວ່າເຮົາຕັດສ່ວນໜຶ່ງອອກແລ້ວ. ໂດຍ ກໍຄືເຮົາຕັດສ່ວນເສົາອອກ ເຮົາກໍລົດຄ່າໃຊ້ຈ່າຍໄປນຳອີກເດ້. ໂດຍ ສົມມຸດວ່າເສົາເຮົາບໍ່ມີນີ້ ເຮົາໄປຊື້ມາອີກນີ້ ເຮົາໜຶ່ງມາກໍວັດຫຼວງອີກ ສ່ວນຫຼາຍມັນກໍບໍ່ມີໄມ້ແກ່ນຫັ້ນນະ. ໂດຍ ແລ້ວກໍຊິເສຍຄ່າໃຊ້ຈ່າຍໄປອີກ. ອັນນີ້ແຄ່ນີ້ເຮົາມີເສົາແລ້ວ ເຮົາກໍເອົາງົບສ່ວນທີ່ຊື້ເສົາ ເຮົາກໍໄປຊື້ຢ່າງອື່ນ. ໂດຍ ຊື້ໄມ້ ຊື້ໄມ້ແບບເຮືອນເຈດີ ເຮົາກໍຕອກໄດ້ເລີຍ. ແມ່ນ ໄດ້ເສົາມານີ້ເຮົາດີແລ້ວ. ໂດຍ. ເພາະວ່າມັນເປັນເສົາພໍ່ເຈົ້າເອງຢູ່. ເສົາອັນນັ້ນແມ່ນແຂງແຮງເນາະ. ໂອ້ ແກ່ນ ຍອມຮັບພີ່ນ້ອງເອີຍ ມີແຕ່ແກ່ນທັງນັ້ນ. ລອງໂລດ ເອົາກົບເຫຼົາອອກນະ ຫະ ຂີ້ຝຸ່ນຂີ້ດິນອອກນັ້ນ ບາດໂທ້ ລຳທຸ່ມໂລດເດ້ນະ. ຈັກເສົານະ? ເລີຍລະວ່າເບິ່ງ ຖາມພໍ່ເຈົ້າມື້ວານນີ້ ຄືຈັ່ງວ່າ 10 ເທົ່າໃດ 15 ບໍ່? 15 ເສົາ. ປ້າ ຄື 15 ເສົາ ເຮືອນຂ້ອຍກວ້າງນີ້ແຫຼະເນາະ. ບໍ່ແຫຼະ 15 ເສົາ ຫາກແຕ່ວ່າພໍ່ເຈົ້າວ່າສອງຄົນໄດ້ແຫຼະ. ສອງຄົນ. ໃຜ? ເອົ້າ ພໍ່ນ້ອງໄກ່ ລາວຊິແບ່ງກັນວ່າຊັ້ນ. ອໍ ແບ່ງກັນ. ຫາກໄດ້ຍິນພໍ່ເຈົ້າມື້ວານນີ້ ທັງລາວບ່າວກະເວົ້າຫຍອກຫັ້ນແຫຼະ. ຊິຍ່າງຫຍັງ ເຈົ້າກໍຄຸຍກັບນ້ອງຊາຍລາວວ່າ ນ້ອງຊາຍລາວວ່າ. ໂດຍ. ເຈົ້າຄຸຍກັບນ້ອງຊາຍເຈົ້າ ແລ້ວຢືມກ່ອນສາມ ອັນ ຈັກ ໃຫ້ມັນພໍເກົ້າເສົານີ້ວ່ານັ້ນ. ແລ້ວກະຈັ່ງຄ່ອຍຫາໃຊ້. ເອົາ ສົມມຸດເດີ ສົມມຸດວ່າ 15 ເສົາເນາະ. ແບ່ງກັນຄົນລະຫົກເສົາ. ໂດຍ. ຍັງເຫຼືອເທົ່າໃດບາດ? 15 ເສົາ. ແບ່ງກັນສອງຄົນ ຄົນລະຫົກເສົາ. ສອງຄົນ ຍັງເຫຼືອສາມເສົາ. ເອີ ແຕ່ບັດນີ້ແຫຼະ ເຮັດແນວໃດບັດນີ້ ໂຍນເອົາກັນ. ໂຍນເອົາແບບວ່າ ຄັນສົມມຸດວ່າເຮົາມີເງິນ ເຮົາກະເອົາເງິນໃຫ້ລາວຈັ່ງຊີ້ນະ. ເອົາເງິນໃຫ້ພໍ່ນ້ອງໄກ່ນະ. ຖ້າວ່າລາວບໍ່ຢາກໄດ້ເງິນ ເຮົາກະ ທີນີ້ໄປກ່ອນ ແລ້ວພໍເຮົາອັນນັ້ນ ເຮົາມີແລ້ວ ເຮົາຈ້າງຄົນມາຕັດໄມ້. ແມ່ນ ເຮົາກະຫາເສົາໃຫ້ເພິ່ນຫັ້ນນະ. ສ່ວນໂຕ ຄັນເຮົາມີເງິນແລ້ວ ເຮົາກໍຊື້ເສົາໃຫ້ລາວຄືນ. ແມ່ນ ຄິດວ່າຊັ້ນແຫຼະ ລາວວ່າຄິດວ່າແນວນັ້ນແຫຼະ. ພໍ່ເຈົ້າກໍຄົງຊິອັນນັ້ນຢູ່ດອກເນາະ. ເຫັນດີນຳຢູ່ພີ່ນ້ອງເອີຍ ເພາະວ່າມັນເສົາລາວຫາມານີ້ ຄ່ອນຂ້າງຈະມີແຕ່ແກ່ນນັ້ນນະ ກໍຊິວ່ານີ້ ແກ່ນທັງນັ້ນ. ຄັກເດ້. ງາມ ເສົານັ້ນນະ. ມີແຕ່ວ່າລົມເບິ່ງ ທາງອາຈານລາວລົມເບິ່ງກັບພໍ່ເຈົ້າ. ຫາກລາວບໍ່ຍາກດອກ ລາວແຮ່ງອັນນັ້ນແຫຼະເນາະ. ຄັກໄດ໋ພີ່ນ້ອງ. ໂອ້ ຢູ່ນີ້ກໍເປັນຈຸດເດັ່ນໄດ້ເລີຍນີ້ ແນມເຮືອນເຈດີ. ນີ້ເຮົາຕັດອັນນັ້ນອອກ ເຮົາຕັດບ່ອນນີ້ເດ້. ເວລາເຂົາໄຖນະ ເຮົາກໍອັນນັ້ນໄມ້ຕັດອອກໝົດ. ແມ່ນ ຖ້າວ່າຊິເອົາລົງອີກ ມັນກໍບໍ່ໄດ້ອີກແລ້ວຫຼະ ມັນຕິດຢູ່ໝ່ອງນີ້. ແມ່ນ ຕິດຢູ່ໝ່ອງຊາຍນີ້. ເຮົາຕ້ອງຕັດກໍໄດ້. ຕັດ ນີ້ບ່ອນນີ້ເຮົາເຮັດໃຫ້ມັນພຽງຊື່ໆເນາະ. ແມ່ນ ເຮັດທາງເຂົ້າໄປ. ແມ່ນ ແຕ່ວ່າບໍ່ໄດ້ເອົາລົງຊ່ຳຂອງນ້ອງກອງມີແລ້ວ ຊ່ຳລະຂອງລະສາວເຈົ້າເຫລອ? ໂດຍ ເອົາສູງໆໜ້ອຍໜຶ່ງ. ເອີ ເວົ້າງ່າຍເອົາອີກ ຂຶ້ນມາເໜືອຈາກດິນ ໜ້າດິນຂອງນ້ອງກອງມີນີ້ ປະມານຈັກຊັ້ນໜຶ່ງນັ້ນເນາະ. ໂດຍ. ຄັກຢູ່ ປັບໃຫ້ມັນພຽງແຖວນີ້ ຕັ້ງຢູ່ເທິງເລີຍ. ທີນີ້ກໍແຕ່ງໃຫ້ພຽງ ແລ້ວກໍອີກຊັ້ນໜຶ່ງລົງໄປພຸ້ນ. ເວລາບ່າວຕູນມາແຕ່ພຸ້ນ ແລ້ວກໍເຫັນແຕ່ເຮືອນຂ້ອຍໂລຢູ່. ໂອ້ ເລ່ນນັ້ນແຫຼະ ໂລຢູ່. ບໍ່ວ່າແຕ່ລະບ່າວແຫຼະ ໃຜໆກໍເຫັນ ໃຜຜ່ານໄປຜ່ານມາກໍເຫັນ ເພາະມັນສູງເດ້. ພຸ້ນແຫຼະ ສູສີກັບເຮືອນຫຼັງນັ້ນພຸ້ນແຫຼະຫຼາຍພຸ້ນ. ເຮືອນໃຜຫຼັງ ແມ່ນເຮືອນບ່າວຈອຍເຮັດໃຫ້. ເອີ ແຕ່ກ່ອນນະເຮືອນລາວຢູ່ພີ້ເດ້ ລາວຕັ້ງ ແລ້ວລາວຊື້ດິນມາພຸ້ນ. ຄອບຄົວໃຜລະ? ຄອບຄົວ ບໍ່ຮູ້ຊື່ລາວ. ບ່າວຈອຍຊົນນະບົດນີ້ບໍ່? ແມ່ນ. ເອີ ໂອ້ ໂພເວີຢູ່ພີ່ນ້ອງເອີຍ ດຽວບ່າວຕູນຊິຫັນກ້ອງໃຫ້ເບິ່ງ. ສູງຄັກເດ້ນັ້ນກະ. ລາວແບບວ່າຢູ່ລຸ່ມນະ ລາວເຮັດເຮືອນກໍ່ໜ້ອຍໜຶ່ງ ກໍ່ເປັນຫ້ອງ ຫ້ອງໜ້ອຍໜຶ່ງນະ ເປັນຫ້ອງນອນ. ເອົາກໍ່ຂ້າງລ່າງນຳ. ແມ່ນ ແລ້ວກະມີຫ້ອງນ້ຳ ແລ້ວກະມີ ຈັກເທື່ອ ຫ້ອງນ້ຳເຮືອນຄົວບໍ່? ແມ່ນ ແລ້ວກໍນ້ຳປະປາຫຼາຍເດ້. ເອີ ໂອ້ ເຮືອນຄົວກໍມີ. ຄັກແຫຼະ ຄັກແຫຼະ. ຢູ່ລຸ່ມນະ ແບບວ່າລາວມີບ່ອນອັນນັ້ນ ມີຕຽງ ມີອີ່ຫຍັງ ລາວເຮັດເອງເດ້. ມັນມີຫ້ອງແບບຫ້ອງນ້ອຍໆນະ ເຂົານອນ. ວ່າ ນອນຂ້າງລ່າງເອົາ. ແມ່ນ ລູກລາວຜູ້ຊາຍນອນຢູ່ຂ້າງລ່າງເດ້. ຈັກຄອບຄົວຂອງເພິ່ນ ຈັກຄົນ? ຫຼາຍຢູ່ເດ້. ໄດ້ກໍຖືວ່າເກັບທີ່ໄດ້ຮັບການຊ່ວຍເຫຼືອນັ້ນເນາະ. ໂດຍ. ລູກເຮົາຜູ້ໜຶ່ງນະ ຜູ້ຍິງເອົາຜົວແລ້ວ. ບໍ່? ໂດຍ ສອງຄົນເອົາຜົວ ຜູ້ໜຶ່ງນະຫາກໍເອົາປີນີ້. ເອົາ ຕ້ອງຍ່ອງຢູ່ພີ່ນ້ອງ ຊົງໂມເດີນຄືກັນ ສະໄຕລ໌ດຽວກັນ. ຈັກເສົາ ບໍ່ໄດ້ນັບ. ແຕ່ກໍຂະໜາດເຮືອນ ທັງເຮືອນອີ່ຫຼ້າເພິ່ນນີ້ກໍຊິສ່ຳກັນແຫຼະກັບເຮືອນນ້ອງໃຈດີພີ່ນ້ອງ. ຂະໜາດນີ້ແຫຼະພໍດີງາມ ບໍ່ນ້ອຍບໍ່ໃຫຍ່ ເຮັດຂັ້ນເປັນສອງຫ້ອງ ທາງນ້ອງລ້ຽງກະຫ້ອງໜຶ່ງ ພໍ່ກັບແມ່ກະຫ້ອງໜຶ່ງ. ມີຜູ້ໃຫຍ່ໂທຖາມວ່າ ຊິເຮັດເຮືອນແບບວ່າຂ້າງລ່າງນະ ມັນມີເຮືອນກໍ່ໜ້ອຍໜຶ່ງ ກໍ່ເຮັດຫ້ອງ ຂ້ອຍຍິນລາວວ່າ ລາວໂທຫາ. ຜູ້ໃຫຍ່ເພິ່ນໂທມາບໍ່? ໂດຍ ໂທຫາເຈົ້ານະ? ໂດຍ. ຜູ້ເຈົ້າຂອງເງິນນີ້ບໍ່? ແມ່ນ. ໂອ້ ໂອ້ ດີແລ້ວຊັ້ນພີ່ນ້ອງເອີຍເນາະ. ໂອ້ ຖືວ່າເຮັດເປັນ ແລ້ວວ່າຊິເຮັດຫ້ອງນ້ຳແດ່. ເຮັດເຮືອນ ເຮັດເປັນເຮືອນສອງຊັ້ນເລີຍກໍວ່າໄດ້ເດ້ນີ້. ເອົ້າ ເຮືອນສອງຊັ້ນແຮງງາມ. ເອົາ ເຮົາກໍ່ຂ້າງລ່າງເດ້. ແມ່ນ. ເຮົາສາມາດນອນໄດ້ສະບາຍຢູ່ຂ້າງລ່າງກະຊັ້ນໜຶ່ງແຫຼະນະ. ອັນນີ້ຂຶ້ນນອນເທິງອີກຊັ້ນໜຶ່ງ. ໃຄຢູ່ຊັ້ນ ເພາະວ່າທັງອັນຜູ້ເຈົ້າຂອງເງິນເພິ່ນກໍວ່າເພິ່ນຊິເຮັດໃຫ້ແບບນັ້ນກໍ ໂອ້ຍ ແຮງດີແຫຼະ. ດີໃຈ. ແມ່ນ ເຮັດຄືສົມມຸດເຮືອນ ຄືເຮືອນນ້ອງໃຈດີເນາະ ແລ້ວກໍວ່າສົມມຸດວ່າເຮົາ ເພິ່ນຊິຊ່ອຍກໍ່ ໂດຍ ເຮົາກໍຊື້ບລັອກຊື້ຫຍັງມາແລ້ວກໍກໍ່ຂ້າງລ່າງ. ຄືເຮືອນໃຈດີນະ ກໍ່ຂ້າງລ່າງກໍໄດ້ເນາະ. ໄດ້ ງາມໄດ້ ເທພື້ນນັ້ນກໍກໍ່ຂຶ້ນນະ. ງາມ. ຄັກພີ່ນ້ອງເອີຍ ເພາະວ່າມັນ ແບບວ່າຄັນເຮົາຢູ່ໃນຫ້ອງອັນນັ້ນ ແບບຫ້ອງເຮືອນແປ້ນນະ ມັນຮ້ອນແທ້. ຮ້ອນບໍ່? ແມ່ນ. ເຮືອນກໍ່ນະມັນເຢັນ. ແມ່ນ ເຮືອນກໍ່ນະເຢັນ. ແມ່ນ. ດີລະພີ່ນ້ອງເອີຍ ກໍຖືວ່າຮູບຊົງກໍຕ້ອງເບິ່ງນຳທາງອາຈານລາວເພິ່ນນັ້ນແຫຼະພີ່ນ້ອງເນາະ. ເພາະວ່າທາງອາຈານລາວເປັນເຈົ້າພາບ ພໍດີມີທາງຜູ້ໃຫຍ່ທາງອາຈານລາວເພິ່ນໄດ້ມອບໝາຍໃຫ້ເປັນສະພານບຸນໃຫ້ພີ່ນ້ອງເນາະ ກໍໄດ້ຊົດຊ່ອຍທາງອີ່ຫຼ້າເພິ່ນນີ້. ແຕ່ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງ ສຳລັບງົບທາງເຮືອນນ້ອງລ້ຽງເນາະ ກໍຍັງຂາດຫຼາຍຢ່າງຢູ່ ເພາະວ່າຄ່າຊ່າງນຳແດ່ ກໍຄືຮູ້ຫັ້ນແຫຼະພີ່ນ້ອງ ຄ່າຊ່າງ ແລ້ວກໍໄມ້ຜາ ແຜ່ນລູຊິງ ແລ້ວກໍພວກເຄື່ອງເຮືອນນັ້ນແຫຼະ ວ່າຊັ້ນຊະເນາະ ກໍຍັງຂາດຫຼາຍ. ກໍຖືວ່າ ນະຕອນນີ້ກໍໄດ້ມາແລ້ວເນາະ. ໂດຍ. 31 ລ້ານ. 31 ລ້ານໜ້ອຍໆ ພີ່ນ້ອງເນາະ. ກໍຖືວ່າເພີ່ມເຕີມມາແຫຼະພີ່ນ້ອງເອີຍ. ຖ້າສົມມຸດວ່າຄ່າຊ່າງນີ້ ກຳໄລຕົວເລກກົມໆ ກໍແມ່ນໄລ່ແລ້ວນະ ຄ່າຊ່າງນະ. ໂດຍ. ຖ້າສົມມຸດວ່າເພິ່ນເອົາສ່ຳເຮືອນນ້ອງໃຈດີນີ້ 30 ລ້ານນະພີ່ນ້ອງເອີຍ ຖືວ່າຕັດອອກໃນສ່ວນນີ້ ຖືວ່າໄດ້ຄ່າຊ່າງ. ຖ້າວ່າຊິເລີ່ມໃໝ່ກໍແມ່ນແຜ່ນອາລູຊິງ ໄມ້ຝາໂຊລາ ແລ້ວກໍຊຸດເຄື່ອງເຮືອນ ລູກຕົງລູກຕິ່ງຫັ້ນແຫຼະເນາະ. ໂດຍ. ຕ່າງໆຫັ້ນແຫຼະພີ່ນ້ອງເອີຍ ກໍແມ່ນຊຸດນີ້ນະ ຊິວ່າແລ້ວກໍຖາມຈາກໃຈເລີຍ ງາມຢູ່ບໍ່ ຊົງແບບຊີ້? ງາມ. ຄັກຢູ່ບໍ່? ໂດຍ. ມັກບໍ່ແບບຊີ້? ມັກ. ໃນຮູບແບບສະໄຕໃນການອອກແບບ ຂຶ້ນບັນດອກບັນໄດທາງຂຶ້ນຫັ້ນເດ້. ມັກ ງາມແຮງ. ໄດ້ເນາະ ແບບຊີ້ເນາະ. ໂດຍ ໄດ້. ຖ້າສົມມຸດວ່າຂັ້ນຄືເຫັນຫັ້ນນະ. ງາມເລີຍ ສ່ຳນີ້ແລ້ວງາມເຮືອນນະ. ໂອ້ຍ ງາມເຮືອນກວ່າ ພໍດີເນາະ. ບໍ່ນ້ອຍແລ້ວກໍບໍ່ໃຫຍ່. ໂດຍ ພໍດີເລີຍ ກຳລັງດີພີ່ນ້ອງ. ຫຼາຍຜູ້ຫຼາຍຄົນເພິ່ນກໍຖາມໄດ໋ພີ່ນ້ອງເອີຍ ຈັກບ່າວຕູນບໍ່ຮູ້ວ່າຊິຕອບວ່າຈັ່ງໃດ. ບ່າວຕູນເອີຍ ວ່າຊັ້ນ ເຮືອນນ້ອງກອງມີຄືຫຼັງໃຫຍ່ແທ້ ວ່າຊັ້ນ. ບ່າວຕູນຈັກຊິຕອບວ່າຈັ່ງໃດ. ເພາະວ່າບໍ່ໄດ້ມີງົບນຳໝູ່ຈັກດີ້ຫັ້ນນະ ສ່ວນເຮືອນນ້ອງກອງມີເພິ່ນນີ້ພີ່ນ້ອງ. ມີນີ້ກໍແມ່ນທາງລຸງເຮີມເນາະ. ແລ້ວກະບ່າວບຸນສາລະວັນ ແລ້ວກະທັງບ່າວບຸນວັນປ່າເນາະ ທີ່ມີຮ່ວມສົມທົບນຳເຮືອນນ້ອງກອງມີນີ້. ບ່າວຕູນກໍຕອບໃຫ້ບໍ່ໄດ້ແຫຼະພີ່ນ້ອງເອີຍ ເປັນຫຍັງຄືຈັ່ງວ່າຫຼັງໃຫຍ່ແທ້ຕິ. ມັນກໍຂຶ້ນຢູ່ນຳທາງເຈົ້າຂອງເງິນເພິ່ນພຸ້ນແຫຼະພີ່ນ້ອງ. ຄືເສົານີ້ ເປັນທາງບ່າວບຸນສາລະວັນເນາະ. ໂດຍ. ຜູ້ໃຫຍ່ທາງບ່າວບຸນສາລະວັນຫັ້ນພີ່ນ້ອງ ທີ່ເພິ່ນໃຫ້ຊື້ເພີ່ມອີກ ເຖິງວ່າໄດ້ໃຫຍ່ຍາວເຄິ່ງເນືອກຢູ່ຄືເຫັນນີ້ແຫຼະເນາະ. ເພິ່ນໃຫ້ບ່າວບຸນສາລະວັນຊື້ເພີ່ມ ຊື້ເພີ່ມ ແຕ່ກີ້ 12 ເນາະ. ໂດຍ. ເພີ່ມອີກສາມເນາະ. ເອີ ເປັນ 15 ແລ້ວວ່າ ມີເຮືອນຄົວແດ່ ຫ້ອງນ້ຳແດ່ແລ້ວວ່າ. ເຮືອນຄົວ ແລະ ຫ້ອງນ້ຳຕິດໂຕໄປນຳເລີຍ. ໂດຍ. ມັນເຖິງໃຫຍ່ຫັ້ນນະພີ່ນ້ອງເນາະ ແຕ່ກໍຄືເຫັນນີ້ແຫຼະພີ່ນ້ອງເອີຍ. ເຈົ້າເຊື່ອບໍ່ນີ້ ຖ້າວ່າເຮັດເອົາຄັກໆນີ້ ບໍ່ຕ່ຳກວ່າ 6-7 ແສນພຸ້ນໄດ໋ນີ້ຫຼາຍໆ 6-7 ແສນບາດນະ. ໂດຍ. ຫຼັງໃຫຍ່ຂະໜາດນີ້ພີ່ນ້ອງເອີຍ ເພາະວ່າມັນໃຫຍ່ໂພດ. ແລ້ວກໍເຄື່ອງອຸປະກອນ ຄຳວ່າເຮັດເຮືອນ ເຮືອນດິນນີ້ ເປືອງ. ເພາະວ່າອັນນັ້ນໄດ້ຍິນຫວຽດນະເວົ້າວ່າ 400 ລ້ານພຸ້ນໃດ໋ ລາວຊິວ່າເຮັດ ເພິ່ນມາປະເມີນນີ້ນະ. ແມ່ນ. ໂອ້ 400 ນະ ໝົດເລີຍ ລາວເຮັດໝົດເລີຍ ລາວວ່າ ເບັດເສັດເບິດເລີຍ ເຮົາມີແຕ່ຂຶ້ນຊື່ໆ. ຄິດເບິ່ງຫັ້ນແຫຼະພີ່ນ້ອງ ເປັນເຮືອນຂ້ອຍສ່ຳນີ້ນະ ໂອ້ ຂ້ອຍດີໃຈນະ ເກົ້າເສົາຊື່ໆ ຂ້ອຍກໍດີໃຈ ເຮືອນອັນນັ້ນ ເຮືອນກໍ່ ເຮືອນດິນເນາະ. ເກົ້າເສົາຊື່ໆກໍໄດ້. ເພາະວ່າເປັນຫຍັງເຖິງວ່າເປືອງຕິພີ່ນ້ອງ ເຖິງວ່າໃຊ້ເງິນມູນລະຄ່າມະຫາສານ ຂອງຄືຄູ່ມື້ນີ້ຊິແພງແດ່ ແລ້ວກະຄ່ອນຂ້າງຈະແພງກວ່າຢູ່ທາງບ້ານລະບ່າວອີກ. ພວກຫີນແຮ່ຫີນຊາຍນີ້ ພວກເຫຼັກ ພວກປູນ ພວກບລັອກນີ້ ຊິແພງກວ່າທາງພຸ້ນພີ່ນ້ອງເອີຍ ແພງຫຼາຍ ແລ້ວກະຄ່າຊ່າງນຳອີກ ຈະແຕກຕ່າງກັນໄປ ແຕ່ລະເຂດບໍ່ຊ້ຳກັນພີ່ນ້ອງເອີຍ. ລະບ່າວກິນດິນຈີ່ນະ ພໍແຮງ ມີໄຂ່ດິນບລັອກເນາະ. ໂອ້ ໄປເອົາດິນຈີ່ນີ້ບໍ່ແມ່ນວ່າເວົ້າດອກ ເບິດບໍ່ແມ່ນໜ້ອຍນະ. ດິນຈີ່ນະມັນນ້ອຍເດ້ ມັນນ້ອຍໆເນາະ. ແມ່ນ. ດິນບລັອກມັນໃຫຍ່. ແມ່ນ. ຂ້ອຍໄຄ່ເອົາດິນບລັອກ ມັນອັນນັ້ນກໍ່ງ່າຍເດ້ເນາະ. ໃຫຍ່ພີ່ນ້ອງເອີຍ ກະເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນພີ່ນ້ອງເນາະ. ໃຫ້ເຂົ້າໃຈນຳກັນຫັ້ນແຫຼະພີ່ນ້ອງ ຊິວ່າຈັ່ງໃດ ທາງບ່າວໂຕນກໍຕອບໃຫ້ບໍ່ໄດ້ ຖາມມາບ່າວໂຕນກໍຕອບຍາກພີ່ນ້ອງເອີຍ. ຈັກຊິວ່າແນວໃດ ເປັນຈຸດປະສົງທາງຜູ້ໃຫຍ່ທີ່ເພິ່ນມີງົບຊ່ອຍເຫຼືອມານີ້ນະພີ່ນ້ອງ. ທັງນີ້ແລະທັງນັ້ນກໍຂຶ້ນຢູ່ກັບເພິ່ນ ຊິວ່າແນວໃດ. ກໍຄືເຮົານີ້ກໍສ່ຳນີ້ແຫຼະພີ່ນ້ອງເອີຍ ຖືວ່າ ໂອ້ຍ ໄດ້ສ່ຳນີ້ກໍສາທຸແຫຼະເນາະລະ. ໂດຍ. ໄຄກວ່າບໍ່ມີເຮືອນ ຫຼືວ່າໄຄກວ່ານອນຢູ່ຫຼັງເກົ່າ ຝົນຮົ່ວຊິຫົວ ເວລາຟ້າລົງຝົນຕົກເນາະ. ໂດຍ. ບໍ່ຈັກປົບຟ້າປົບຝົນ ປົບຢູ່ແຈໃດກໍຝົນຮົ່ວໃສ່ແຈນັ້ນ. ໂດຍ. ບໍ່ໄດ້ແຫຼະ ອັນນີ້ນະ ໂອ້ຍ ດີລະ ຍາມວ່າຟ້າລົງຝົນຕົກ ເຮົາກໍໄດ້ນອນເຕັມອີ່ມ ບໍ່ຕ້ອງປຸບຫອບໄປທາງໃດ. ອົດເອົາເດີນາງເດີ. ໂດຍ. ອົດເອົາ ຈັກໜ້ອຍກະ ບ່າວກິນເຂົ້າ ຄວາມຝັນເປັນຈິງແຫຼະ. ເຂົ້າກໍກິນແຕ່ເຊົ້າພຸ້ນແຫຼະ ຫາກແຕ່ກໍຍັງບໍ່ທັນຢາກດອກຕອນນີ້. ເຮົາຍັງບໍ່ທັນກິນເຂົ້າເຊົ້າ. ອ້າໂທ້ ແທ້ ເບິ່ງຕອນນີ້ມັນຮ້ອງ ໂຕຫັ້ນໃດ. ແມ່ນ. ເວົ້າອີ່ຫຼີນັ້ນລະ ມັນຮ້ອງ ມັນຮ້ອງ. ໂອ້ຍ ຕາຍລະບາດນີ້ ໄດ້ຫຍັງຈະກິນ? ບໍ່ໄດ້ຫຍັງ. ມີຫຍັງ? ມີຫຍັງຢູ່ບໍ່ເນາະ ຢູ່ທ້າຍລົດບ່າວບຸນ ພີ່ນ້ອງເອີຍ ບ່າວຕູນຊື້ມາ. ດຽວລົງໄປເບິ່ງ ດຽວລົງ ລະບ່າວຊິລົງໄປເບິ່ງກ່ອນເດີ. ດຽວນັ້ນ ດຽວຊິເອີ້ນໄປເອົານຳເດີ. ເອົາ ມາຍິນດີນຳນ້ອງເພິ່ນ ພີ່ນ້ອງເອີຍເນາະ ກະຝາກນຳເດີພີ່ນ້ອງເດີ. ສຳລັບທາງເຂດຂອງນ້ອງລ້ຽງເນາະ ກະຍັງຂາດຫຼາຍສິ່ງຫຼາຍຢ່າງ. ຜູ້ໃຫຍ່ທ່ານໃດເພິ່ນຢາກຮ່ວມທຳບຸນນຳ ຫຼືວ່າຢາກຊົດຢາກຊ່ອຍທາງອີ່ຫຼ້າເພິ່ນນີ້ ກະຍິນດີພີ່ນ້ອງເອີຍ. ທາງບ່າວຕູນກະຍິນດີເປັນສະພານບຸນໃຫ້ເນາະ. ຕິດຕໍ່ມາໄດ້ ຊ່ອງທາງໃນການຕິດຕໍ່ກະປັກໝຸດໄວ້ໃຫ້ຢູ່ພີ່ນ້ອງເອີຍ ເປັນໄທມລາຍຂອງບ່າວຕູນນັ້ນແຫຼະເນາະ. ໄປ ອີ່ຫຼ້າເພິ່ນຫິວເຂົ້າຫິວນ້ຳແລ້ວບາດນີ້. ຢາກເຂົ້າລະ. ມີແຕ່ວ່າບ່າວຕູນຊິລົງໄປເບິ່ງອັນນີ້ກ່ອນ ເບິ່ງໝີ່ໃຫ້ອີ່ຫຼ້າເພິ່ນກ່ອນເນາະ. ໄປລະ ໄປ ລົງໄປນັ້ນ ດຽວລາວບ່າວຊິລົງເບິ່ງໃຫ້ເດີ ດຽວລົງໄປເອົານຳເດີ. ໄປ ຢູ່ດີມີແຮງ ຂໍໃຫ້ໂຊກໝານລ່ຳລວຍ ໂດຍ ຂໍໃຫ້ໂຊກໃຫຍ່ລົ້ນທັບເດີ ໂດຍ ຂໍໃຫ້ຄວາມຝັນເປັນຈິງ. ໂດຍ ໄປ ສະບາຍດີເດີ ສະບາຍດີ ສະບາຍດີ ມາໃໝ່ລາວບ່າວມານີ້. ໂອເຄ ພີ່ນ້ອງເອີຍ ນີ້ລະ ດຽວຈັ່ງຄ່ອຍອັນນັ້ນກັນເນາະ ເລື່ອງປັບດິນປັບດອນ ກໍເຈົ້າກໍລົມນຳລາວສາວເຈົ້າອີກສ່ວນໜຶ່ງ ດຽວຈັ່ງໃຫ້ທາງອາຈານລາວເພິ່ນມາລົມນຳອີກສ່ວນໜຶ່ງ ກໍຕ້ອງຊ່ອຍກັນຫັ້ນແຫຼະພີ່ນ້ອງ ເຮັດໄດ້ຊັ້ນ. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບບຸນຂອບຄຸນເນາະ ຫຼາຍໆ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີ.